ມື້ນີ້ແມ່ພັນເພິ່ນຊິໄດ້ມາແຊສິ່ງທີ່ດີໆນະ ຄືແມ່ພັນນີ້ເພິ່ນເຄີຍໄດ້ ເມື່ອກ່ອນສຸຂະພາບເພິ່ນມີກ່ຽວກັບເລື່ອງໄຂມັນເນາະ ແລ້ວກະກະເພາະລຳໄສ້ ແລ້ວກະເບົາຫວານ. ຫຼັງຈາກເພິ່ນໄດ້ກິນສິນຄ້າດີແລ້ວ ເພິ່ນໄປແນະນຳໃຫ້ພີ່ນ້ອງກິນ. ມື້ນີ້ເພິ່ນຢາກມາເລົ່າໃຫ້ຟັງວ່າ ພີ່ນ້ອງເພິ່ນກະໄດ້ເປັນອຳມະພາດເນາະ ຫຼັງຈາກທີ່ໄດ້ກິນນ້ຳດຳ ເອນຊາຍເນາະ ເຊຊາມິນ ແລ້ວເພິ່ນສາມາດທີ່ລຸກຍ່າງມາໄດ້ແບບປົກກະຕິຄືເກົ່າເນາະ. ມື້ນີ້ຢາກໃຫ້ແມ່ມາແຊປະສົບການເລີຍ. ເຈົ້າ ສະບາຍດີແມ່. ເຈົ້າ ສະບາຍດີ. ໂດຍ ແມ່ ໃຫ້ແມ່ແຊ. ເຈົ້າ ອ້າວ ສະບາຍດີເພດທັງຫຼາຍໝູ່ເພື່ອນ. ອັນຂ້າພະເຈົ້າກະຢາກມາບອກເຄັດລັບໃຫ້ໜ້ອຍໜຶ່ງ. ເຈົ້າ ບັນດາໝູ່ເພື່ອນທັງຫຼາຍທີ່ຜູ້ໃດຊິເປັນຄືຂ້າພະເຈົ້າ. ຂ້າພະເຈົ້ານີ້ຊື່ແມ່ວັນສີ ເຈົ້າ ໄຊສົງຄາມ ແລ້ວກະ ເຈົ້າ ແມ່ພັນ ມີຄົນກະວ່າແມ່ພັນ. ເຈົ້າ ກະຢູ່ບ້ານຫົງໄຊ ເຈົ້າ ບ້ານຫົງໄຊ ແຂວງບໍລິຄຳໄຊ. ເຈົ້າ ເຈົ້າ ລະຢາກມາແນະນຳໃຫ້ຮູ້ວ່າ ຂ້າພະເຈົ້ານີ້ນັບເລື່ອງເປັນກ່ອນເນາະ ຈົນ ເຈົ້າ ບໍ່ຈື່ນະ. ເຈົ້າ ໜຶ່ງ ເປັນຕັ້ງຊົງໄຂມັນ. ເຈົ້າ ສອງ ກະເປັນເບົາຫວານ. ເຈົ້າ ສາມ ກະເປັນກະເພາະລຳໄສ້. ເຈົ້າ ເຈົ້າ ແລ້ວກະສີ່ ໄປດົງຄໍ. ອໍ ເຈົ້າ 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 ສີ່ລະແມ່ນຫຼັກໆ ລະແມ່ນເປັນສີ່ຢ່າງນີ້ແຫຼະ. ເຈົ້າ ລະຍັງຫຼາຍຢູ່ ຫາກເວົ້າບໍ່ເຖິງ. ເຈົ້າ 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 ລະຢາກມາແນະນຳໝູ່ເພື່ອນທັງຫຼາຍ ລະຜູ້ໃດທີ່ເປັນຄືຂ້າພະເຈົ້ານີ້ ລະໃຫ້ກິນ ທີແລກກະປົວຢູ່ໂຮງໝໍກະຫຼາຍປີໄດ໋. ເຈົ້າ ລູກຊາຍຫຼ້າໄດ້ 29 ປີແລ້ວ. ເຈົ້າ ດຽວນີ້ລະເປັນຕັ້ງແຕ່ລູກຊາຍຫຼ້າໄດ້ 3 ປີ. ໂອ້ ຈັກແມ່ນໄດ້ຈັກປີບໍ່ຮູ້ເລີຍ. ເຈົ້າ ເປັນມາ ເປັນມາໄດ້ 10 ກວ່າປີລະ ກະວ່າຊິແມ່ຊິບໍ່ລອດລະໃດ໋. ເຈົ້າ ເຈົ້າ ເມື່ອຍປົວລະເດ ຈັກຢາລາວ ຈັກຢາຫຼວງ. ເຈົ້າ ລະບໍ່ຮູ້ເລື່ອງສະໝຸນໄພ ແຕ່ກີ້ ເຈົ້າ ມັນກະບໍ່ຫຼາຍຄືດຽວນີ້ເນາະ. ເຈົ້າ ກ່ອນທີແລກກະເປັນໄດ້ 10 ປາຍປີ ເມື່ອຍປົວແລ້ວລະ ພໍດີບັງເອີນອີ່ແມ່ບໍ່ຂາດຕາຍ ແລ້ວກະມີສະໝຸນໄພໂຕນີ້ເຂົ້າມາ. ເຈົ້າ ລາວທີແລກ. ເຈົ້າ ແລະອີ່ແມ່ກະມີໝູ່ແນະນຳວ່າ ເຈົ້າ ພະຍາດຫຼາຍຄືໂຕຫັ້ນນະ ໄປກິນສະໝຸນໄພຫັ້ນລອງເບິ່ງເດ້ ເມື່ອຍປົວແລ້ວນະ. ເຈົ້າ ອີ່ແມ່ກະມາກິນໂຕນີ້ທີແລກ. ເຈົ້າ ເຈົ້າ ນ້ຳດຳຜັກອີຫຸ່ມນະ. ເຈົ້າ ເຈົ້າ ນ້ຳດຳຜັກອີຫຸ່ມ ແລ້ວກະ ເຈົ້າ ໂຕນີ້ມັນເປັນເອນຊາຍ. ເຈົ້າ ເຈົ້າ ໂຕນີ້ມັນເປັນເອນຊາຍ ອັນລຸ້ນອອກມາທີແລກມັນຊິເປັນກັບນ້ອຍໆກວ່ານີ້. ເຈົ້າ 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 ດຽວນີ້ລະເຮັດກັບໃຫຍ່ສ່ຳນີ້. ເຈົ້າ ແລ້ວກະມາກິນສອງຢ່າງນີ້ ອັນ ເຈົ້າ ພວກຕັ້ງຊົງໄຂມັນ ຖ້າວ່າຂຶ້ນ ຕອນຫັ້ນລະຂຶ້ນສູງໆ ຂຶ້ນຮອດ 220 ລະແມ່ນໄດ້ໃສ່ອົກຊີ. ເຈົ້າ ລະມີບາງເທື່ອເພິ່ນກະໃສ່ຢາໃຫ້ມັນລົງໆໆ ພັດຫຼຸດຫຼາຍ. ເຈົ້າ ກະໄດ້ໃສ່ອົກຊີ ຈະວ່າ ເຈົ້າ ອີ່ແມ່ກະເບື່ອດົມອົກຊີແລ້ວ ກະບໍ່ຄ້ານມາຕາຍ ແລ້ວກະ ເຈົ້າ ດີໃຈແຮງ ກະຈະວ່ານຳເຂົ້າມາຂາຍ ເຂົ້າມາ ໂດຍ ຕັ້ງບໍລິສັດດຽວນີ້ຫັ້ນນະ. ເຈົ້າ ເຫຼືອໃຈວ່າມັນເປັນຫຼາຍໂພດລະ ຢາກແນະນຳໝູ່ເພື່ອນທັງຫຼາຍທີ່ເປັນຄືຂ້າພະເຈົ້ານີ້. ເຈົ້າ ໄອ້ໜຶ່ງເປັນໄຂມັນໃນເສັ້ນເລືອດ. ເຈົ້າ ແລ້ວກະຜູ້ໃດເຈັບກະເພາະລຳໄສ້. ເຈົ້າ ເປັນປະດົງຄໍ ໂອ້ຍ ເປັນໝົດ ເປັນຍ້ອນວ່າເຮົາເປັນທີແລກ ເຮົາກິນສຸ່ມສີ່ສຸ່ມຫ້າເດ້ເນາະ. ເຈົ້າ ແລ້ວກະເກີດເປັນລາມໄປ. ເຈົ້າ ເບົາຫວານກະມີ. ເຈົ້າ ເບົາຫວານນີ້ລະແມ່ນກໍຊິເປັນເບົາຫວານ ລະເປັນລຳໄສ້ ລະໄປກິນອັນນ້ຳເຜິ້ງ. ເຈົ້າ ກິນນ້ຳເຜິ້ງ ເຂົາພັດໃສ່ນ້ຳຕານ ລະກະເລີຍເປັນ. ລະບັດນີ້ຫັ້ນ ເຄັດລັບໜ້ອຍໜຶ່ງລະ ຢາກບອກໝູ່ເພື່ອນທັງຫຼາຍລະ ຜູ້ໃດເປັນຄືຂ້າພະເຈົ້ານີ້ ອັນເປັນໄຂມັນຂຶ້ນສູງ ລະກະຕັ້ງຊົງ. ເຈົ້າ ລະກະມີ ຢາກບອກໃຫ້ຟັງວ່າ ແມ່ດີແລ້ວລະໄປແນະນຳ ມີນ້ອງເພີເປັນ ເຈົ້າ ຢູ່ພຸ້ນລະ ຊຽງແມນ ຢູ່ ເຈົ້າ ວຽງທອງ. ເຈົ້າ ລະເປັນລະກະລົງເລີຍໄດ໋ ອາຍຸ 42 ປີ. ຖ້າຜູ້ໃດເຈີແບບຫັ້ນລະໃຫ້ມາກິນສອງຢ່າງ. ເຈົ້າ ເຈົ້າ ເປັນລະກະບໍ່ຮູ້ເມື່ອຫຍັງເລີຍ ໄຂມັນຂຶ້ນ ລະກະຕັ້ງຊົງຂຶ້ນສູງ ລະກະລອຍໄປເລີຍ ເປັນອຳມະພາດ. ໂອ້ ເຈົ້າ ລະແມ່ນີ້ກະໄປປົວ ໄປປົວ ໂອ້ ໄດ້ຫຼາຍ ໄດ້ 20 ປາຍມື້ 20 ປາຍມື້ກະບໍ່ຟື້ນ. ບັດນີ້ ເຈົ້າ ອີ່ແມ່ກະບໍ່ຈັກຊິເຮັດ. ເຈົ້າ ອີ່ແມ່ກະເອົາໂຕນີ້ລະໄປໃຫ້ກິນ ຊື້ໃຫ້ກິນລ້າໆນີ້ແຫຼະ. ເຈົ້າ ລະກະເອົາສອງຢ່າງນີ້ໄປໃຫ້ກິນ ກິນປະມານຫ້າມື້ ລະກະຟື້ນມາ. ອໍ.